ສານລູກຕຸ້ມ ເຮົາຕ້ອງມາທັບກັນ ໜຶ່ງເສັ້ນ ສອງເສັ້ນ ສາມເສັ້ນ ສີ່ເສັ້ນ ຫ້າເສັ້ນ ຫົກເສັ້ນ ເສັ້ນທີເຈັດຂັດແບບນີ້ ເສັ້ນທີແປດກໍຂັດເຂົ້າໄປ ສອດຂັດເຂົ້າໄປ ເສັ້ນທີເກົ້າສອດຂັດເຂົ້າໄປແບບນີ້ ເສັ້ນທີ 10 ສອດຂັດເຂົ້າໄປ ເສັ້ນທີ 11 ສອດຂັດເຂົ້າໄປ ເສັ້ນທີ 12 ສອດເຂົ້າໄປ ເສັ້ນທີ 13 ສອດເຂົ້າໄປແລ້ວ ອັນນີ້ເຮົາຢາກສອດທາງນີ້ກໍໄດ້ເດີ ສອດທາງນີ້ກໍໄດ້. ເສັ້ນທີ 14 ນີ້ເຮົາສອດລົງເນາະ ສອດລົງ ກໍດຶງມາ ເສັ້ນທີ 15 ສອດລົງ ແລ້ວກໍດຶງຂຶ້ນ ໃຫ້ມັນທັບໂຕເກົ່າມັນຫັ້ນເນາະ. ເສັ້ນທີ 16 ເສັ້ນທີ 17 ສອດເຂົ້າໄປແບບນີ້ ເສັ້ນທີ 18 ສອດເຂົ້າໄປແບບນີ້ ເສັ້ນທີ 19 ເຮົາຢາກເອົາໜ້ອຍເສັ້ນຫຼາຍເສັ້ນກໍໄດ້ເນາະ 19 ເສັ້ນ. ອັນນີ້ເຮົາຖອຍອອກມາສອດຂັດເຂົ້າແບບນີ້ເນາະ ເຮົາຊິໄປເອົາເລີຍກໍໄດ້ ຫຼືວ່າເຮົາຊິຖອຍເອົາແບບນີ້ກໍໄດ້ເນາະ. ເສັ້ນທີໜຶ່ງເຮົາສຽບເຂົ້າໄປແລ້ວ ເສັ້ນທີສອງເຮົາຖອຍອອກແລ້ວກໍສຽບເຂົ້າໄປແບບນີ້ ເສັ້ນທີສາມຖອຍອອກແລ້ວກໍສຽບເຂົ້າ ເສັ້ນທີສີ່ສຽບຂັດເຂົ້າໄປແບບນີ້ ເສັ້ນທີຫ້າໄປເນາະ ເສັ້ນທີຫົກໄປ ນີ້ຖືວ່າພໍດີ ຄົບເນາະ ຄົບຖ້ວນແລ້ວ. ເຮົາຊິຍໍໄປເອົາກໍໄດ້ ເຮົາຊິສຽບແບບເມື່ອກີ້ນີ້ກໍໄດ້ເນາະ ແລ້ວເຮົາກໍມາຈັດເຂົ້າ ຈັດເຂົ້າແບບນີ້ ແລ້ວເຮົາກໍສານຕໍ່ໄປອີກຈັກລອບໜຶ່ງສອງລອບ ສານເປັນລາຍຂັດຫັ້ນລະ ໄປກັນໄປຊື່ໆ ພີ່ນ້ອງ. ໄປໄດ້ລອບໜຶ່ງ ແລ້ວກໍໄປຄືນອີກລອບສອງເນາະ. ຄັນເຮົາຊິໄປຫຼາຍລອບມັນກໍບໍ່ຢູ່ ເພາະວ່າມັນຫ່າງແລ້ວເນາະ ໄປໄດ້ແຕ່ສອງລອບເນາະ. ຫຼັງຈາກນີ້ເຮົາກໍກອມເຂົ້າ ເຮົາກອມເຂົ້າແບບນີ້ເນາະ ກຳຮຸບເຂົ້າ ເຮັດໃຫ້ມັນເປັນໜ່ວຍແບບນີ້ເນາະ. ເຮົາຊິເອົາຢາງວົງມາມັດໄວ້ກໍໄດ້ ແຕ່ວ່າມັນສານຍາກໜ້ອຍໜຶ່ງເນາະ. ດີແທ້ເຮົາກຳເອົາເລີຍ ແຕ່ວ່າບໍ່ໃຫ້ມັນພື້ນ ກຳປະຄອງໄວ້ຢູ່ເລີຍເນາະ. ສານເປັນລາຍຂັດຄືເກົ່າ ສານເປັນລາຍຂັດຄືເກົ່າ. ເຮົາເບິ່ງຄືເຮັດງ່າຍໆ ແຕ່ມັນກໍບໍ່ງ່າຍປານໃດເນາະ. ເຮັດງານຊິ້ນນ້ອຍໆ ເລັກໆ ຄືວ່າຊິເຮັດງ່າຍ ບາງຄົນກໍໄດ້ເນາະ ບາງຄົນກໍເຄີຍເຮັດແລ້ວກໍເຮັດງ່າຍແທ້. ຄົນທີ່ບໍ່ເຄີຍເຮັດ ຫຼືວ່າເຮັດເປັນແດ່ບໍ່ເປັນແດ່ນີ້ ມັນກໍເຮັດຍາກ ເພາະວ່າມັນຢາກພື້ນອອກ. ອັນນີ້ເຮົາຕ້ອງກຳເຂົ້າໄປ ແລ້ວກໍສານເຂົ້າໄປທີລະເສັ້ນ ທີລະເສັ້ນແບບນີ້ ເຮັດໃຫ້ມັນໄດ້ຄົບຮອບ. ກຳເຂົ້າໄປ ສານເຂົ້າໄປ. ຖ້າເຮົາໄປວາງມືມັນກໍພື້ນເລີຍເນາະ ເຮົາປະບໍ່ໄດ້. ຂັ້ນຕອນແບບນີ້ຕ້ອງໄດ້ສານໄປຈົນແລ້ວຈັ່ງປະໄດ້ ຈົນວ່າມັນຄົບຮອບ. ນີ້ ມາຮອດຂັ້ນຕອນນີ້ສານງ່າຍແລ້ວເນາະ ໄປ ໄປເລີຍບາດນີ້ ເຮົາປະກໍໄດ້. ນີ້ເນາະ ເຮົາສານໄປງ່າຍ ແລ້ວເຮົາກໍສານໄປໄປເລີຍ. ເຮົາຢາກໄດ້ໜ້ອຍໄດ້ຫຼາຍປານໃດ ເຮົາກໍໄປເອົາ ແລ້ວເຮົາກໍມາຈັດແປງ ເຮັດໃຫ້ມັນເປັນຮູບຊົງກະບອກ. ນີ້ເຮົາກໍເອົາເສັ້ນຢູ່ໃນເນາະ ເສັ້ນຢູ່ໃນຫັ້ນໄປລົງມາ ໃຫ້ມັນຜ່ານຂ້າມຫ້າເສັ້ນເນາະ. ເຮົາຊິເອົາຜ່ານຈັກເສັ້ນກໍໄດ້ເນາະ ຜ່ານຂ້າມຫ້າເສັ້ນ ແລ້ວເຮົາກໍມາສອດລົງແບບນີ້. ເຮົາກໍເອົາລຽງກັນມາເລີຍ ເອົາລຽງເສັ້ນມາເລີຍເນາະ ລຽງເສັ້ນມາເລີຍ ມາແລ້ວກໍສອດລົງແບບນີ້ ມາເສັ້ນ ແຕ່ລະເສັ້ນມາສອດລົງ ເໜັບເຂົ້າໄປແບບນີ້ ບໍ່ໃຫ້ຂ້າມເສັ້ນເນາະ ລຽງກັນມາເລີຍ ລຽງກັນມາແລ້ວກໍສອດ ສອດເໜັບເຂົ້າໄປແບບນີ້. ໃນເມື່ອເຮົາເຮັດຄົບຮອບແລ້ວເນາະ ເຮົາກໍສອດກັບຄືນໂຕທີ່ຢູ່ນອກ. ບາດນີ້ ເມື່ອກີ້ນີ້ເຮົາສອດໂຕຢູ່ໃນອອກມານອກ ບາດນີ້ເຮົາເອົາສອດໂຕຢູ່ນອກນີ້ເອົາເຂົ້າໄປໃນ ແລ້ວສອດອອກມານອກອີກ. ນີ້ສອດເອົາເຂົ້າໄປທາງໃນ ເຂົ້າໄປທາງໃນ ແລ້ວກໍສອດອອກມານອກອີກ. ນີ້ເນາະ ຖືວ່າມັນເປັນສອງຊັ້ນຢູ່ນີ້ເນາະ ສອງຊັ້ນ. ສອດໄດ້ປະມານນີ້ແລ້ວ ເຮົາກໍຈັດແປງເນາະ ເຮັດໃຫ້ມັນກົມມັນງາມ ຈັດແປງ. ຫຼັງຈາກນີ້ເຮົາກໍມາຕັດສົ້ນນີ້ມັນອອກ ເອົາສົ້ນທີ່ມັນເຫຼືອນີ້ເຮົາຕັດອອກ. ເຮົາເບິ່ງຄືວ່າເຮັດງ່າຍໆເນາະ ບາງເທື່ອມັນກໍບໍ່ງ່າຍປານໃດ. ອັນນີ້ເຮັດໜ້ອຍດຽວເນາະ ເຮັດງານຊິ້ນເລັກໆນ້ອຍໆ ຖ້າບໍ່ເຄີຍສານແດ່ ມັນກໍສານບໍ່ໄດ້ຄືກັນເນາະ. ອັນນີ້ຕ້ອງຫັດສານ ນີ້ເນາະ ຈະໄດ້ອອກມາເປັນແບບນີ້ພີ່ນ້ອງ. ອອກມາເປັນແບບນີ້ ເປັນໜ່ວຍກົມງາມ.